ໄປເບິ່ງບົດສະຫຼຸບຂອງສະໂມສອນ WG ນາຄານະ ໃນຮອບແບ່ງກຸ່ມ ກຸ່ມ A ນະ ກໍຖືວ່າເປັນເລື່ອງທີ່ໜ້າເສຍດາຍເນາະ ເຖິງວ່າຈະຈົບອັນດັບທີ 2 ນະ ແຕ່ວ່າຍັງບໍ່ດີພໍເສີນະ ແອດກະ ໂອ້ ລາຍການນີ້ມັນລາຍການຄຸນນະພາບອີ່ຫຼີເນາະ ກໍຄື WG ນາຄາລົງສະໜາມນັດທຳອິດເສຍທາງດ້ານແອດເລຕິໂກມາດຣິດເຕັງ 4 ໄປ 0-4 ນະ ນັດທີ 2 ສະເໝີກັບທາງດ້ານແອດເລຕິກເຊເກໄປ 1-1 ນະ ສ່ວນວ່ານັດທີ 3 ຖະຫຼົ່ມທາງດ້ານຢູດີທາດາເດວໄປ 12 ຕໍ່ 0 ສ່ວນວ່ານັດທີ 4 ເນາະ ເອົາຊະນະທາງດ້ານເລດໂຊເວຍໄປ 6 ປະຕູຕໍ່ 0 ເຮັດໃຫ້ລົງສະໜາມຄົບສີ່ນັດ ຊະນະສອງ ສະເໝີໜຶ່ງ ເສຍໜຶ່ງນັດ ມີ 7 ຄະແນນ ຍິງໄດ້ 19 ປະຕູ ເສຍຫ້າປະຕູ ກໍຄືຕິດບວກຢູ່ 14 ປະຕູ ຢູ່ອັນດັບທີ 2 ຂອງກຸ່ມ ແຕ່ວ່າບໍ່ດີພໍຈະຜ່ານເຂົ້າຮອບເນາະ ເນື່ອງຈາກວ່າລາຍການນີ້ກໍຄັດເອົາທີ 1 ຂອງທັງ 12 ກຸ່ມເຂົ້າຮອບ 16 ທີມສຸດທ້າຍໄປ ມີ 12 ທີມກັນແລ້ວ ສ່ວນວ່າອີກສີ່ທີມແມ່ນຄັດເອົາອັນດັບທີ 2 ທີ່ມີຄະແນນທີ່ດີທີ່ສຸດເນາະ ເຊິ່ງວ່າປາກົດວ່າເປັນ WG ນາຄາບໍ່ຕິດໜຶ່ງໃນສີ່ນະ ແອດກໍໄປເບິ່ງຂໍ້ມູນເມື່ອກີ້ນີ້ເນາະ ກໍເປັນເລື່ອງທີ່ໜ້າເສຍດາຍເສຍເຫຼືອເກີນເນາະ ກໍດັ່ງທີ່ຮູ້ວ່າລາຍການນີ້ມີການແຂ່ງຂັນກັນຫຼາຍເນາະ ສ່ວນວ່າສະຫຼຸບຕາຕະລາງກຸ່ມ A ກັນແດ່ເນາະ ທາງດ້ານແອດເລຕິໂກມາດຣິດມີ 12 ຄະແນນ ຊະນະສີ່ນັດລວດ WG ນາຄາມີ 7 ຄະແນນ ຊະນະສອງ ສະເໝີໜຶ່ງ ເສຍໜຶ່ງ ແອດເລຕິກເຊເກເນາະ ຊະນະໜຶ່ງ ສະເໝີສອງ ເສຍໜຶ່ງ ມີ 5 ຄະແນນ ຢູ່ອັນດັບທີ 3 ອັນດັບທີ 4 ເລດໂຊເວຍ ຊະນະໜຶ່ງ ສະເໝີໜຶ່ງ ເສຍສອງນັດ ມີ 4 ຄະແນນ ສ່ວນວ່າຢູດີທາດາເດວລົງສະໜາມໄປສີ່ນັດ ເສຍທັງໝົດ ບໍ່ມີຈັກຄະແນນ ຢູ່ອັນດັບທີ 5 ນະ ກໍບໍ່ດີພໍທີ່ວ່າຈະຜ່ານເຂົ້າຮອບຕໍ່ໄປໄດ້ນະ ກໍຖືເປັນເລື່ອງໜ້າເສຍດາຍສຳລັບອັນດັບທີ 2 ຂອງກຸ່ມ A ນະ ກໍຄື WG ນາຄາຂອງເຮົາ ແຕ່ກໍຈະຕ້ອງໄປກິນຫຼິ້ນໃນດິວິຊັນ 2 ກັນຕໍ່ໃນມື້ອື່ນນະ ວັນທີ 4 ພຶດສະພາ 2025 ນະ ດຽວເຮົາໄປເບິ່ງບົດສະຫຼຸບວ່າທີມໃດໄດ້ເຂົ້າຮອບກັນແດ່ ກໍມີດັ່ງນີ້ນະ ທີມທຳອິດກໍຈະເປັນທາງດ້ານແອດເລຕິໂກມາດຣິດນະ ມີ 14 ຄະແນນ ແຊ້ມກຸ່ມ A ສ່ວນວ່າທີມທີ 2 ເປັນທາງດ້ານເຣຍລເບຕິສ ແຊ້ມກຸ່ມ B ມີ 10 ຄະແນນ ທີມທີ 3 ເປັນ CF ບາລາໂດນານະ ມີຢູ່ 10 ຄະແນນ ຢູ່ອັນດັບທີ 2 ຂອງກຸ່ມ B ນະ ທີມທີ 4 ເປັນ AC ມິລານນະ ທີມຈາກອີຕາລີນະ ມີ 12 ຄະແນນ ແຊ້ມກຸ່ມ C ນະ ທີມທີ 5 ເປັນ UE ວິລາຊານະ ເດ ເດມານະ ມີ 10 ຄະແນນ ແຊ້ມກຸ່ມ D ນະ ສ່ວນວ່າທີມທີ 6 ເປັນເຈນທອບ FA ນະ ມີຢູ່ 10 ຄະແນນ ຢູ່ອັນດັບທີ 2 ຂອງກຸ່ມ D ສ່ວນທີມທີ 7 ເປັນເຊບີຍານະ ມີ 12 ຄະແນນ ແຊ້ມກຸ່ມ E ທີມທີ 8 ເປັນທາງດ້ານ RCD ມາໂລການະ ມີຢູ່ 9 ຄະແນນ ແຊ້ມກຸ່ມ F ນະ ສ່ວນວ່າທີມທີ 9 ເປັນທາງດ້ານ RCD ເອສປານຍອນ ແຊ້ມກຸ່ມ G ນະ ສ່ວນວ່າທີມທີ 10 ເປັນຄິໂຣນາ